ປະຕິເສດບໍ່ໄດ້ເລີຍວ່າງູນັ້ນເປັນໜຶ່ງໃນສັດສາຍພັນທີ່ເປັນຕາຢ້ານທີ່ສຸດ, ທີ່ພຽງແຄ່ໄດ້ຍິນຊື່ເຖິງກັບບາງຄົນກໍຂົນລຸກເລີຍກໍວ່າໄດ້. ເຖິງວ່າງູນັ້ນຈະມີສາຍພັນທີ່ມີພິດ ຫຼື ບໍ່ມີພິດກໍຕາມ, ແຕ່ຂຶ້ນຊື່ວ່າງູ ກໍຍັງເປັນຕາຢ້ານຢູ່ດີ, ໂດຍສະເພາະງູທັງ 10 ສາຍພັນຕໍ່ໄປນີ້ ທີ່ຂຶ້ນຊື່ວ່າເປັນອະສໍລະພິດ ພິດຊະຄາດ ດ້ວຍພິດຮ້າຍແຮງທີ່ສາມາດສັງຫານມະນຸດໄດ້ດ້ວຍພິດໃນບໍ່ກີ່ວິນາທີ. ເຊິ່ງມື້ນີ້ທາງຊ່ອງຂອງເຮົາໄດ້ລວບລວມໃຫ້ທຸກທ່ານໄດ້ຊົມກັນກັບ 10 ອັນດັບງູພິດຮ້າຍແຮງທີ່ສຸດໃນໂລກ. ອັນດັບທີ 10 ງູແດດແອດເດີ. ງູແດດແອດເດີ ພົບໄດ້ໃນອອສເຕຣເລຍ ແລະ ນິວກີນີ, ມີລັກສະນະຄ້າຍຄືງູໄວເປີ, ໂດຍລັກສະນະຮ່າງກາຍສັ້ນປ້ອມ ແລະ ມີຫົວສາມຫຼ່ຽມ, ມີເກັດຂະໜາດນ້ອຍ, ເປັນງູທີ່ລ່າງູດ້ວຍກັນເອງ. ໃນການກັດແຕ່ລະຄັ້ງ, ງູແດດແອດເດີຈະປ່ອຍພິດອອກປະລິມານ 100 ມິລລິກຣາມ, ເຊິ່ງປະກອບໄປດ້ວຍພິດຮ້າຍແຮງ. ງູຊະນິດນີ້ເປັນຕາຢ້ານຫຼາຍ ເພາະພິດທີ່ສົ່ງຜົນຕໍ່ລະບົບປະສາດ, ເຮັດໃຫ້ເຫຍື່ອບໍ່ຂະຫຍັບຮ່າງກາຍໄດ້, ຈະເສຍຊີວິດພາຍໃນບໍ່ເກີນຊົ່ວໂມງ ຫາກບໍ່ໄດ້ຮັບການຮັກສາຢ່າງທັນທ່ວງທີ. ລະບົບການຫາຍໃຈລົ້ມເຫຼວ, ໂດຍເຫຍື່ອຈະສະແດງອາການຈາກພິດງູຫຼັງຈາກກັດພາຍໃນ 24 ຊົ່ວໂມງ. ທັງນີ້, ງູແອດເດີເປັນງູທີ່ມີຄວາມໄວໃນການກັດໄວທີ່ສຸດໃນໂລກ, ໂດຍກັດ ສົກກັດຄັ້ງທີສອງມີຄວາມໄວເຖິງ 0.1 ວິນາທີ. ອັນດັບທີເກົ້າ ງູໄວເປີ ເປັນງູທີ່ພົບໄດ້ທຸກພື້ນທີ່ໃນໂລກ, ຍົກເວັ້ນອັນຕາກຕິກາ, ອອສເຕຣເລຍ, ໄອແລນ, ມາດາກັສກາ. ບັນດາງູໄວເປີນັ້ນສາມາດເຄື່ອນທີ່ໄດ້ຢ່າງວ່ອງໄວ ແລະ ອອກຫາກິນໃນຕອນກາງຄືນ, ໂດຍສະເພາະຍາມຫຼັງຝົນຕົກ, ພວກມັນເลื้ອຍໄດ້ຢ່າງວ່ອງໄວ. ແຕ່ສິ່ງທີ່ພິເສດຄືພິດທີ່ສາມາດເກີດອາການຕ່າງໆ, ໂດຍເລີ່ມຈາກການປວດບໍລິເວນທີ່ຖືກກັດ, ຕາມມາດ້ວຍອາການບວມໃນທັນທີ. ຈະພົບວ່າເຫຍື່ອຈະມີເລືອດອອກໃນບໍລິເວນທີ່ຖືກກັດ, ຈະມີເຫື່ອອອກ, ຄວາມດັນໂລຫິດລົດລົງ ແລະ ອັດຕາການເຕັ້ນຫົວໃຈບໍ່ທຳງານ ແລະ ນຳໄປສູ່ຄວາມຕາຍ. ທີແປດ ງູເຫົ່າຟີລິບປິນ. ງູເຫົ່າຟີລິບປິນມີພິດຮ້າຍແຮງທີ່ສຸດໃນບັນດາງູເຫົ່າທັງໝົດ, ພົບເຫັນໄດ້ທາງຕອນເໜືອຂອງຟີລິບປິນ, ໂດຍພິດສົ່ງຜົນຕໍ່ລະບົບປະສາດ, ຈະສົ່ງຜົນຕໍ່ອັດຕາການເຕັ້ນຂອງຫົວໃຈ, ການທຳງານຂອງລະບົບທາງເດີນຫາຍໃຈ ແລະ ເປັນພິດຕໍ່ລະບົບປະສາດ. ເຫຍື່ອທີ່ຖືກງູເຫົ່າຟີລິບປິນກັດ ອາດສົ່ງຜົນຕໍ່ລະບົບການຫາຍໃຈ, ເປັນອຳມະພາດ ແລະ ເສຍຊີວິດໄດ້ພາຍໃນ 30 ນາທີ. ອັນດັບທີເຈັດ ງູເສືອ. ງູເສືອເປັນງູທີ່ພົບໄດ້ທາງຕອນໃຕ້ຂອງອອສເຕຣເລຍ, ໝູ່ເກາະຊາຍທະເລ. ເຖິງແມ່ນວ່າສີສັນຂອງງູເສືອນັ້ນຄ່ອນຂ້າງຈະສວຍງາມ, ແຕ່ພິດຂອງມັນນັ້ນຈະຟ້າວໜີໄປໄກໆ, ເພາະພິດຂອງງູເສືອສາມາດເຮັດໃຫ້ຄົນທີ່ຖືກກັດເສຍຊີວິດໄດ້ພາຍໃນ 20 ນາທີ. ເຖິງຄົນສ່ວນໃຫຍ່ຈະມີຊີວິດຢູ່ໄດ້ນານ 6 ຫາ 24 ຊົ່ວໂມງກໍຕາມ, ຄວາມຮ້າຍແຮງຂອງພິດກໍຈະມີອາການພັດທະນາເຊລຸມຕ້ານພິດ. ເຫຍື່ອທີ່ຖືກງູເສືອກັດ ມີອັດຕາການເສຍຊີວິດສູງເຖິງ 70 ຫາ 80 ເລີຍທີດຽວ. ອັນດັບທີຫົກ ງູແບລັກແມມບາ. ງູແບລັກແມມບາ ເປັນຊື່ຂອງອະສໍລະພິດ ເປັນທີ່ຢ້ານກົວຫຼາຍທີ່ສຸດໃນແອຟຣິກາ. ງູແບລັກແມມບາມີລຳໂຕຍາວສະເລ່ຍ 2 ຫາ 3 ແມັດ ແລະ ບາງເທື່ອກໍອາດຍາວໄດ້ເຖິງ 4 ຫາ 5 ແມັດເລີຍທີດຽວ. ມັນເປັນງູທີ່ເลื้ອຍໄດ້ໄວທີ່ສຸດໃນໂລກເລີຍກໍວ່າໄດ້, ໂດຍຄວາມໄວສະເລ່ຍ 4 ຫາ 5 ແມັດຕໍ່ວິນາທີ. ຄວາມເປັນຕາຢ້ານຂອງມັນ ນອກຈາກພິດທີ່ຮ້າຍແຮງຕິດອັນດັບໂລກແລ້ວ, ຍັງເປັນເພາະງູແບລັກແມມບາມີການໂຈມຕີໄດ້ຫຼາຍເຖິງ 12 ເທື່ອຕໍ່ການກັດພຽງເທື່ອດຽວ, ສາມາດດັບລົມຫາຍໃຈຂອງຄົນໄດ້ດ້ວຍພິດທີ່ສົ່ງຜົນຕໍ່ລະບົບປະສາດ, ໂດຍສາມາດອອກລິດໄວໃນການກັດແຕ່ລະຄັ້ງ. ອັນດັບທີຫ້າ ງູໄທປັນ. ງູໄທປັນສາມາດພົບໄດ້ໃນອອສເຕຣເລຍ. ພິດຂອງມັນຮ້າຍແຮງ ພໍຊິສັງຫານໜູໄດ້ເຖິງ 12,000 ໂຕ, ໂດຍພິດຈະເຂົ້າໄປລັອກຫຼອດເລືອດແດງ ຫຼື ເສັ້ນເລືອດຂອງເຫຍື່ອ. ທັງນີ້ມີລາຍງານວ່າ ກ່ອນຈະມີການຜະລິດເຊລຸມຕ້ານພິດຂອງງູຊະນິດນີ້, ບໍ່ມີເຫຍື່ອລາຍໃດທີ່ຖືກງູໄທປັນກັດແລ້ວມີຊີວິດລອດໄດ້, ໂດຍຜູ້ທີ່ຖືກກັດສາມາດເສຍຊີວິດໄດ້ພາຍໃນ 40 ນາທີ. ອັນດັບທີສີ່ ງູທັບສະໜິງຄາ ຫຼື ງູກ້ານເປາະ. ງູທັບສະໜິງຄາ ຫຼື ງູກ້ານເປາະ ເປັນງູສາຍພັນສັງຫານທີ່ພົບໄດ້ທົ່ວໄປໃນທະວີບເອເຊຍຕາເວັນອອກສຽງໃຕ້. ຜູ້ທີ່ຖືກງູຊະນິດນີ້ກັດມີໂອກາດເສຍຊີວິດໄດ້ເຖິງ 50 ເປີເຊັນ, ເຖິງແມ່ນວ່າຈະໄດ້ຮັບເຊລຸມຕ້ານພິດແລ້ວກໍຕາມ. ງູທັບສະໜິງຄາເປັນງູລ່າງູ, ກິນງູຊະນິດອື່ນເປັນອາຫານ, ໂດຍມັກຈະອອກຫາກິນໃນຕອນກາງຄືນ ແລະ ຈະດຸຮ້າຍຫຼາຍຂຶ້ນເມື່ອຢູ່ໃນທີ່ມືດ. ແນວໃດກໍຕາມ, ງູທັບສະໜິງຄາເປັນງູຂີ້ອາຍ, ມັກຈະຫຼົບຊ້ອນຕົວເອງຫຼາຍກວ່າຈະຈູ່ໂຈມເຫຍື່ອ. ພິດຂອງງູຊະນິດນີ້ເປັນພິດທີ່ສົ່ງຜົນຕໍ່ລະບົບປະສາດ ແລະ ມີຄວາມຮ້າຍແຮງກວ່າງູເຫົ່າເຖິງ 16 ເທົ່າເລີຍທີດຽວ. ອັນດັບທີສາມ ງູນ້ຳຕານຕາເວັນອອກ. ງູສີນ້ຳຕານຕາເວັນອອກ, ໜຶ່ງໃນງູພິດຮ້າຍແຮງຕິດອັນດັບໂລກ, ສາມາດເຄື່ອນທີ່ໄດ້ຢ່າງວ່ອງໄວ, ມີນິໄສດຸຮ້າຍ, ມັກໄລ່ຕາມເຫຍື່ອ ແລະ ມີການໂຈມຕີຄັ້ງແລ້ວຄັ້ງເລົ່າ. ແມ້ແຕ່ງູນ້ຳຕານຕາເວັນອອກທີ່ມີອາຍຸນ້ອຍ, ພິດຂອງມັນສາມາດສົ່ງຜົນຕໍ່ລະບົບປະສາດ ແລະ ມີຜົນຕໍ່ການແຂງໂຕຂອງເລືອດ. ພົບໄດ້ຫຼາຍທີ່ສຸດຢູ່ໃນເຂດຂອງອອສເຕຣເລຍ. ອັນດັບທີສອງ ງູໄທປັນໂພ້ນທະເລ. ງູໄທປັນໂພ້ນທະເລ ມີຖິ່ນກຳເນີດຈາກປະເທດອອສເຕຣເລຍ. ລຳໂຕມີສີແທນດຳ, ໂດຍງູໄທປັນໄດ້ຖືກຈັດເປັນອະສໍລະພິດຮ້າຍແຮງໃນບັນດາງູພິດທັງບົກເລີຍກໍວ່າໄດ້, ໂດຍພິດທີ່ປ່ອຍອອກມາໃນການກັດພຽງໜຶ່ງຄັ້ງ ມີປະລິມານ 100 ມິລລີລິດ, ເຊິ່ງພໍທີ່ຈະສັງຫານມະນຸດໄດ້ 100 ຄົນ ຫຼື ປະຊາກອນໜູເຖິງ 250,000 ໂຕເລີຍທີດຽວ. ອັນດັບທີໜຶ່ງ ງູສະໝິງທະເລ. ງູສະໝິງທະເລນັບໄດ້ວ່າເປັນງູທີ່ມີພິດຮ້າຍແຮງທີ່ສຸດໃນໂລກ, ໂດຍພິດຂອງມັນພຽງບໍ່ກີ່ມິລລີລິດກໍພໍທີ່ຈະສັງຫານມະນຸດໄດ້ເຖິງ 100 ຄົນ ແລະ ການກັດໜຶ່ງໃນສີ່ຄັ້ງກໍມັກຈະມີພິດ. ແນວໃດກໍຕາມ, ພວກມັນກໍມີການເຄື່ອນໄຫວຊ້າ, ໂດຍຊາວປະມົງມັກຈະຕົກເປັນເຫຍື່ອຖືກກັດຫຼາຍທີ່ສຸດ, ເນື່ອງຈາກຈະພົບງູສາຍພັນນີ້ຕິດຂຶ້ນມາກັບອວນຫາປາໃນມະຫາສະໝຸດ ຫຼື ທະເລ. ພວກມັນສາມາດພົບໄດ້ທາງຕາເວັນອອກສຽງໃຕ້ ແລະ ຕອນເໜືອຂອງອອສເຕຣເລຍ. ກໍຈົບໄປແລ້ວສຳລັບຄລິບນີ້. ມີຄວາມຄິດເຫັນແນວໃດກໍສາມາດຄອມເມັນໃຕ້ຄລິບວິດີໂອນີ້ເລີຍ ຫຼື ຫາກທ່ານໃດມັກກໍກົດແຊ, ກົດໄລ້, ກົດ Subscribe ປຸ່ມກະດິ່ງຂ້າງໆດ້ານລຸ່ມວິດີໂອນີ້ເລີຍ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.